ເງິນເດືອນກິນຕະຫຼອດ. ແມ່ນ. ເອື້ອຍຕຸກຄຳເວົ້ານະ ແບບມີເງິນເດືອນກິນຕະຫຼອດນະພີ່ນ້ອງ ແລະລາວຢ້ຳເລີຍວ່າ ອ້າຍຜູ້ນີ້ນະ ບໍ່ມີມື້ເບິດເງິນ ລາວຢ້ຳເລີຍ. ເພາະວ່າ ຊ່ຳນັ້ນນະ ແຄ່ຂີ້ເລັບລາວວ່າ ແຄ່ປາຍເລັບ 10 ພັນນີ້ກໍຈະໄດ້ 3 ແສນໜຶ່ງເນາະ. ໂອ້ຍ 3 ແສນ. 10 ພັນກໍ 3 ແສນ ມາຢູ່ບ້ານນອກຊົນນະບົດຢ່າງຊຸມເຮົານີ້ ໂອ້ຍ ໂອ້ຍ 3 ແສນ ແຕ່ 10,000 ນີ້ ຕູ້ຄຳນີ້ກໍ ໂອ້ຍ ພີ່ນ້ອງ ຟ້ອນເຕັ້ນເລາະເຕັ້ນລ່ອງແລ້ວ ຕູ້ຄຳໄດ້ 10,000 ນີ້ກໍໄດ້ເນາະ. ເອີ ຍຸກນີ້ສະໄໝນີ້ຫາເງິນຍາກວ່າຄັບ. ນີ້ສະໄໝນີ້ຕູ້ຄຳຍັງບໍ່ເຄີຍເຫັນເງິນລ້ານເງິນແສນ ດຽວນີ້ນັ້ນພີ່ນ້ອງ ຈັກມັນຫຼາຍສ່ຳໃດເນາະ. ຫາກິນຊຸມື້ນີ້ກໍໄປວັນໆ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ຫາກິນເຊົ້າກິນຄ່ຳ ທຳມາຫາກິນ ບໍ່ແມ່ນທຳມາຫາເກັບ ໃນຄວາມເພິ່ນເວົ້າ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ຕູ້ຄຳກະຍິນດີຕ້ອນຮັບເບິດຫັ້ນລະເນາະ ຄືເກົ່າຄືເດີມ. ປະເດັນຫຼັກມື້ນີ້ກະພີ່ນ້ອງເອີຍ ຕອນນີ້ກຳລັງແຊກັນກະທຶກພີ່ນ້ອງເອີຍເນາະ. ບາງຄົນກໍວ່າ ໂອ້ຍ ອີບາບພໍ່ໃຫຍ່ເດ້ ອີບາບພໍ່ໃຫຍ່ເດ້ ເພິ່ນວ່າ ເງິນເບິດແທ້ເນາະ ເພິ່ນເນາະ ພີ່ນ້ອງເອີຍ. ປ້າ ພີ່ນ້ອງ ຕູ້ຄຳກະຍອມຮັບໃຈລາວແຮງພີ່ນ້ອງເອີຍເນາະ ລາວບໍ່ຍອມພີ່ນ້ອງເອີຍ. ມື້ນີ້ກະມາສອງຄົນພີ່ນ້ອງເອີຍ ມື້ນີ້ເນາະ. ເອົາ ສະບາຍດີ ທັກທາຍ. ສະບາຍດີບໍ່ຄຳ? ສະບາຍດີຄືກັນເນາະ. ເຈົ້າເຫັນອີ່ຫຍັງບໍ່ໄຊ? ເຫັນຢູ່ ຂ້ອຍກໍເບິ່ງພໍຄ່າວໆຢູ່. ປາດ ພີ່ນ້ອງເອີຍເນາະ ແບບ ເຈົ້າເຊື່ອບໍ່ ວ່າ ເຂົາເວົ້າໃນຂ່າວນັ້ນ ທີ່ແຊກັນໃນກະທຶກນັ້ນ ລາວເວົ້າວ່າລາວກັບອາເມລິการອບໜຶ່ງເລີຍໃດ ກັບໄປແລ້ວກັບມາອີກ. ແມ່ນ. ອໍ ຫຼັງຈາກ ຖືວ່າໃຈເຕີບ. ແມ່ນ ຫຼັງຈາກທີ່ວ່າເລີກກັບນ້ອງສົມຫວັງຫັ້ນເດ້. ອໍ ລາວວ່າເບິດເງິນ ລາວວ່າ ເພາະວ່າ ຫຼືວ່າລາວກັບໄປຕັ້ງໂຕໃໝ່ບໍ່ເນາະ? ແມ່ນ ລາວວ່າເບິດເງິນ ທັງຖືກປັບໃໝ ທັງຖືກຄ່າສິນສອດເບິດ ລາວວ່າ. ຂ້ອຍກັບໄປອາເມລິກາ 4 ມື້ ລາວວ່າ ເຫັນ ມາເລີ່ມຕົ້ນໃໝ່ ກັບໄປ 4 ມື້ ມາເລີ່ມຕົ້ນໃໝ່ ມາເລີ່ມຕົ້ນໃໝ່ ເພິ່ນວ່າເນາະ. ເບິດເຫຼືອຫົກ ຂໍອະນຸຍາດພີ່ນ້ອງເອີຍເນາະ ມີທຸລະໜ້ອຍໜຶ່ງເມື່ອກີ້ ເປັນໜີ້ເປັນສິນພີ່ນ້ອງ ເພິ່ນມາທວງໜີ້. ເນີ້ຍ ຫາເງິນທຸກມື້ ຫາເງິນໃຊ້ໜີ້ເດ້ຂ້ອຍ ບໍ່ຄຳເອີຍ ຂ້ອຍນະ. ຢືມເພິ່ນເນາະພີ່ນ້ອງ ຢືມບໍ່ໄດ້ດອກ ເຮົາຊ່ວງຄັບຂັນເດ້. ແມ່ນ. ເພິ່ນກະນີ້ແຫຼະພີ່ນ້ອງເອີຍເນາະ ຄົນສູ້ຊີວິດພີ່ນ້ອງເອີຍ. ເອົາ ກະເລື່ອງເຮົາຊິສູ້ຫຍັງກະແລ້ວແຕ່ເນາະ. ແລ້ວແຕ່ ເຮົາສູ້ຢູ່ແລ້ວ ສູ້ຢູ່ແລ້ວ ເຮົາ ກໍ ອ້າຍເພິ່ນກໍສູ້ຄືກັນ ອ້າຍເພິ່ນກໍສູ້ສຸດໃຈເພິ່ນກໍໄດ້. ຮອດໃສມື້ກີ້ ເຮົາຮອດໃສມື້ກີ້? ຫາກໍຮອດວ່າ ອາເມລິກາ. ອ້າຍເພິ່ນກັບອາເມລິກາ ເພິ່ນກັບໄປນັ້ນ 4 ມື້ ເພິ່ນເອົາໃສ່ ເພື່ອກັບໄປເອົາເງິນມາ ສູ້ໃໝ່ ມາແຕ່ງໃໝ່ເດ້. ມາແຕ່ງຜູ້ເກົ່າບໍ່ ຫຼືວ່າແຕ່ງຜູ້ໃໝ່? ແຕ່ງຜູ້ໃໝ່ເດ້. ເອົາຜູ້ໃໝ່ອີກບໍ່ດຽວນີ້? ຜູ້ໃໝ່ດຽວນີ້ນະ. ວ້າ ຂ້ອຍຍອມໃຈລາວແລ້ວ. ນ້ອງມິນຕາ ບ້ານພີນ ຮູ້ຈັກບໍ່? ກໍເຄີຍໄດ້ຍິນຊື່ສຽງຢູ່ ເຄີຍໄດ້ຍິນຂ່າວຢູ່. ດຽວຂ້ອຍຊິເວົ້າໃຫ້ຟັງເດີ. ມີຢູ່ຄລິບໜຶ່ງ ລາວຍົກມືໄຫວ້ນີ້ເດ້. ຍົກມືໄຫວ້ຫຍັງ ເຈົ້າຮູ້ບໍ່? ຄືຈັ່ງຊີ້ພີ່ນ້ອງເອີຍ ເອົາ ຂ້ອຍຊິເວົ້າໃຫ້ເຈົ້າຟັງນຳ. ລາວຍົກມືໄຫວ້ກາບຂໍໂທດ ລາວແຕ່ງຂັນນີ້ໄປຂໍຂະມາທັງແມ່ນ້ອງ ພໍ່ນ້ອງໄອ້ມິນຕາອີກ. ເພາະວ່າຫຍັງ? ລາວວ່າແນວນີ້ພີ່ນ້ອງເອີຍເນາະ ວ່າໃຊ່ ລາວວ່າ ລາວລົງມາ ມາແຕ່ອາເມລິກາ ລົງມາທີ່ວຽງຈັນນີ້ ຕັ້ງໃຈນີ້ ມາເອົາ ມາແຕ່ງນ້ອງມິນຕາ. ເອົ້າ ຊື້ລົດກະບະຣີໂວ້ໃຫ້ຄັນໜຶ່ງແລ້ວ. ລົງມາຮອບແລກແມ່ນບໍ່? ຮອບແລກນັ້ນ. ເອົ້າ ອັນນີ້ຄືລາວວ່າໃດ ຊື້ລົດກະບະໃຫ້ທາງຄອບຄົວນ້ອງມິນຕານີ້ໜຶ່ງຄັນ ແລ້ວກະຊື້ທອງ ຊື້ຫຍັງ ສົມບັດຫຍັງ ຊື້ເຂົ້າເຮືອນແຫຼະ ເພື່ອຊິ ເພື່ອຊິມາຢູ່ຫັ້ນ. ເພື່ອໃຫ້ສ້າງສາ ເພາະວ່າເຮືອນນ້ອງເພິ່ນກະບໍ່ເຖິງກັບວ່າທຸກແຮງ ກະພໍຢູ່ພໍກິນ. ແຕ່ກະຊິລຳບາກຢູ່ເນາະ ຄົນສູ້ຊີວິດ. ອັນນີ້ເວົ້າເຖິງຄອບຄົວນ້ອງເພິ່ນຫັ້ນນະ. ແຕ່ຖາມວ່າມື້ ຖ້າບໍ່ມີອ້າຍເພິ່ນ ນ້ອງເພິ່ນກະກັບຄອບຄົວເພິ່ນກະຢູ່ໄດ້ເນາະ. ແລ້ວບາດນີ້ ຊື້ເບິດຮຽບຮ້ອຍແລ້ວ ລາວກະໄປກິນເຂົ້າມາຫາສູ່ ໄປສູ່ກັນຢູ່ກັບນ້ອງມິນຕາ. ແລ້ວເຮັດໄດ້ຊັ້ນ ຈຶ່ງມາພໍ້ທາງນີ້ບາດນີ້? ຈັກແລ້ວ ລາວໄປພໍ້ກັນມື້ດຽວ. ໄປພໍ້ກັນມື້ດຽວ ພີ່ນ້ອງ ຄືລາວເວົ້າເນາະ ໄປ ພໍ້ ຖືກສະເໜ່ເຂົາຊັ້ນ ຈັກຖືກສະເໜ່ບໍ່ສະເໜ່ ໄປພໍ້ກັບນ້ອງສົມຫວັງບັດ. ນ້ອງສົມຫວັງກໍຄືວ່າລາວກໍເປັນຄົນວອງແດ່ເນາະ ກໍຕ່າງຄົນຕ່າງຫຍອກກັນເນາະ. ເຈົ້າ ຝ່າຍອ້າຍ ຝ່າຍຊາຍຖາມວ່າ ເຈົ້າມາຫຍັງ? ຂ້ອຍກໍມາຫາຊອກຜູ້ບ່າວ. ນີ້ຄືທາງຜູ້ຍິງຕອບເດ້ ຜູ້ຍິງຕອບເຈົ້າເດ້ ຂ້ອຍ ຂ້ອຍກໍມາຫາຊອກຜູ້ສາວກັນ ຫ້ວຍ ຕ່າງຊອກກັນ ເອົາກັນໄປຊັ້ນຊັ້ນລາວອະ. ກໍເລີຍ ກໍເລີຍເອົາ ກໍເລີຍເກີດ ການແຕ່ງງານຂຶ້ນມາ 500 600 ລ້ານຄືນຫັ້ນ. ແລະບາດນີ້ນ້ອງມິນຕາເດ້. ນີ້ແຫຼະ ເຮົາທຸກຄົນຈຶ່ງມຸງມອງວ່າ ອ້າຍເພິ່ນນີ້ບໍ່ແມ່ນມາຫາສ້າງຄອບຄົວ ມາຫາຫຼິ້ນ ມາຫາກິນ ມາຫາທ່ຽວກິນ ຜູ້ສາວສ່ຳນ້ອຍ. ແມ່ນ ເນາະພີ່ນ້ອງ ເພາະວ່າຂະໜາດລາວຊິຕັ້ງໃຈມາເອົານ້ອງມິນຕານີ້ພີ່ນ້ອງ ແຕ່ນ້ອງມິນຕານີ້ກໍໜ້າສົງສານເດ້ບັດນີ້. ແມ່ນເດ້ ໜ້າສົງສານ ຖ້າວ່າລາວເວົ້າແບບນີ້ຂຶ້ນມາ. ແມ່ນ ເພາະວ່າລາວກໍ ຄືວ່າແຫຼະ ນ້ອງມິນຕາລາວກໍບໍ່ໄດ້ເຄີຍມີຜົວມີຫຍັງມາໃດ. ເອົ້າ ນ້ອງມິນຕາຍັງສາວໂສດບໍ່ນີ້? ສາວໂສດ ເພາະວ່າຕອນຕູ້ຄຳໄປມອບມໍໄຊໃຫ້ກັບຕູ້ສິດຫັ້ນ ຕອນນັ້ນປະມານ 16 17 ປີ ມັນ 16 ປີ. 17 ປີນີ້ແຫຼະ ຕູ້ຄຳກໍບໍ່ຈື່ ຜ່ານມາ 2-3 ປີເດ້. ນ້ອງສະຫວັດຕົກຢູ່ກໍຊິປະມານ 19 18 19 ປີນີ້ແຫຼະ ນ້ອງມິນຕາຕອນນີ້ນະພີ່ນ້ອງ. ແຕ່ຖ້າວ່າເລື່ອງເພິ່ນຊິຊິງຊິ ບໍ່ຊິງນີ້ ເຮົາກໍ ບໍ່ຮູ້ເດ້ ຕູ້ຄຳບໍ່ ຫຍອກເດີພີ່ນ້ອງ. ແຕ່ວ່າ ຕ້ອງໄປຖາມຜູ້ໃຫຍ່ພຸ້ນເດ້. ແຕ່ວ່ານ້ອງມິນຕານີ້ ບໍ່ເຄີຍຜ່ານການແຕ່ງງານມາແນ່ນອນເນາະ. ແຕ່ວ່າຊິຜ່ານຜູ້ຊາຍມາຈັກຄົນກໍບໍ່ຮູ້ ຫຼືວ່າຊິຜ່ານມືເຈົ້າຂອງ ອັນນີ້ກໍບໍ່ແນ່ໃຈເນາະ. ຂໍໂທດນຳພີ່ນ້ອງ ຫຍອກ ຫຍອກ ບໍ່ຄຳ ມັກເວົ້າຫຍອກເດ້ ບໍ່ຄຳ. ໂອ້ ຕູ້ຄຳກໍໄດ້ເນາະ ມັກຫຍອກເດ້ຕູ້ຄຳ. ແລະບາດນີ້ເນາະ ລາວກັບມາບາດນີ້ ລາວກັບມາຫານ້ອງມິນຕາ. ລາວຮູ້ແລ້ວໄປກັບຜູ້ນີ້ ໂອ້ ບໍ່ລອດ ບໍ່ໂອເຄ ບໍ່ໂອເຄ. ແລ້ວກັບມາຫາຜູ້ນີ້ ແລ້ວຜູ້ນີ້ແນວໃດບາດນີ້? ຜູ້ນີ້ກໍວ່າ ເອົ້າ ຍັງຮັບລາວໄດ້ຢູ່ ຍັງຮັກຄືເກົ່າ. ບາດນີ້ຄວາມຮູ້ສຶກເປັນຫຍັງນ້ອງມິນຕາຄືວ່າ ເອົ້າ ຍັງຮັກຍັງແພງ? ເກີດຈາກນ້ອງມິນຕານີ້ ເປັນຄົນທີ່ມີຈິດໃຈເມດຕາ ຫຼືວ່າເປັນເດັກທີ່ວ່າຊື່ໆ ແບບນິ່ງໆ ງຽບໆ ແດ່. ຕຸນທ່ຽງ ວ່າງ່າຍໆ ລາວກໍວ່າເຫັນເບິດ ຮູບອ້າຍຮູບຫຍັງໂພສລົງທີ່ແຕ່ງງານຫຍັງກັນ. ແຕ່ບັດນີ້ນ້ອງມິນຕານີ້ ມີຈິດໃຈເມດຕາທີ່ຕູ້ຄຳມອບເພາະຫຍັງ? ເພາະວ່າເຫັນອ້າຍເພິ່ນນີ້ທຸ່ມເທກັບງານນັ້ນເບິດຫຼາຍ. ເລີຍເກີດຄວາມສົງສານ. ແມ່ນ ເກີດຄວາມສົງສານຮັກແພງນີ້ແຫຼະພີ່ນ້ອງ. ແລ້ວບັດນີ້ອ້າຍເພິ່ນກໍວ່າ ມັນຄືຈັ່ງວ່າຜີລາວອະ ຫຼືວ່າພະນີ້ຍຸແຍ່ມາຫາມາພໍ້ກັນອີກລາວອະ ເນາະພີ່ນ້ອງ. ເອົ້າ ອັນລາວເວົ້າຫັ້ນບໍ່? ເປັນຈັ່ງໃດກັນຢ່າເນາະ ເຮົາກໍນັບຖືນ້ຳໃຈອ້າຍເພິ່ນ ແລ້ວກໍເປັນກຳລັງໃຈໃຫ້. ຖ້າວ່າລາວມີຄວາມປາດຖະໜາທີ່ຊິມາສ້າງຄອບຄົວ ປັກຫຼັກປັກຖານຢູ່ລາວດີ ກໍຂໍເນາະ ສາທຸໃຫ້ອ້າຍເພິ່ນສົມຫວັງເນາະ. ແລະຕູ້ຄຳໄດ້ຂໍ້ມູນໃໝ່ບາດນີ້ເນາະ. ອີ່ຫຍັງອີກຕູ້ຄຳ? ຂໍ້ມູນໃໝ່ຈາກເອື້ອຍເນາະ ຫຼືວ່າເອື້ອຍທີ່ນັບຖື ຫຼືວ່າເອື້ອຍຕູ້ຄຳຫັ້ນແຫຼະ. ເພິ່ນກໍໄດ້ເບິ່ງຊ່ອງຕູ້ຄຳ ເພິ່ນກໍຕິດຕາມແຕ່ດົນແລ້ວ ແຕ່ວ່າພຽງແຕ່ວ່າເພິ່ນບໍ່ໄດ້ໂທມາຫຼິ້ນນຳ. ແຕ່ວ່າມື້ນີ້ເພິ່ນໂທມາຫຼິ້ນນຳພີ່ນ້ອງ ເພິ່ນກໍແນະນຳຫຼາຍໆຢ່າງເນາະພີ່ນ້ອງເນາະ ຫຼາຍໆຢ່າງ. ລາວວ່າ ຖ້າວ່າເວົ້າໃນມຸມມອງທາງອາເມລິການີ້ ທາງກົດໝາຍອາເມລິການີ້ ຜູ້ເຖົ້າ ຫຼືວ່າອ້າຍຜູ້ນີ້ນີ້ ບໍ່ມີມື້ເບິດເງິນ ບໍ່ມີມື້ເບິດ 40 ລ້ານ 50 ລ້ານກໍລ້ຽງໄດ້. ແລະທີ່ເອື້ອຍເພິ່ນແນະນຳນີ້ເນາະ ກໍຢາກຝາກເນາະ ຢາກຝາກເຖິງວ່າໃຫ້ເຮັດຖືກກົດລະບຽບບ້ານເມືອງ ໃຫ້ເຮັດມີອີ່ຫຍັງຈົບເຈືອ ທະບຽນສົມລົດອີ່ຫຍັງໃຫ້ຄົບເນາະພີ່ນ້ອງ. ເພາະຫຍັງ ມັນເຖິງຊິໄປຕະຫຼອດຮອດຝັ່ງ ໄປເຖິງເປົ້າໝາຍຈຸດໝາຍ ສ້າງຄອບຄົວຢູ່ນຳກັນໄດ້. ແມ່ນພີ່ນ້ອງເອີຍເນາະ. ແຕ່ບັດນີ້ລາວກໍເວົ້າຫຼາຍໆຢ່າງຫັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າຕູ້ຄຳຈະບໍ່ເວົ້າອອກຄລິບກໍໄດ້ເນາະ. ກໍຖືວ່າຄົນທີ່ຢູ່ອາເມລິກາເພິ່ນກໍຮູ້ຢູ່ແລ້ວເນາະ. ຖ້າວ່າມີໂອກາດເຈີນ້ອງມິນຕາ ດຽວຕູ້ຄຳຈະບອກເພິ່ນເອງເນາະ ຫຼືວ່າເວົ້າສູ່ເພິ່ນຟັງເອງວ່າເປັນຈັ່ງໃດເນາະພີ່ນ້ອງເນາະ. ແຕ່ວ່າຖາມວ່າດີບໍ່? ດີເນາະ ເລື່ອງດີແນ່ນອນ. ການທີ່ລາວແຕ່ງງານນີ້ດີ ອະນາຄົດກໍດີ. ນີ້ຕາມທີ່ເອື້ອຍຕູ້ຄຳເວົ້າໄດ໋. ດີ ອະນາຄົດດີ. ຖ້າວ່າອ້າຍລາວຕັ້ງໃຈທີ່ຄືລາວເວົ້າ ຕູ້ຄຳຢ້ານແບບວ່າຫ້າຄົນນີ້ລາວວ່າ ທີ່ຢູ່ ທີ່ລາວເຂົ້າມານີ້. ແມ່ນ. ເຂົ້າມາຫ້າຄົນແລ້ວ ຫ້າຄົນແລ້ວ ທີ່ລາວໄປແຕ່ງງານນີ້ນະ ແຕ່ວ່າຍັງບໍ່ໄດ້ແຕ່ງ ພຽງແຕ່ວ່າ ອໍ ອັນຄຸຍ ກໍຄືຊິ ຄືບໍ່ຮູ້ແຫຼະ ເຮົາກໍຜ່ານມາອາຍຸປານນີ້ແຫຼະເນາະ ກໍບໍ່ຕ້ອງເວົ້າຊັດດອກ ຄົນຖ້າເອົາຂ້ອຍຢູ່ວຽງນີ້ກໍຍັງມີລາວວ່າ ລາວເວົ້ານະ ມຶງນີ້ ຄືແບບ ຫຼືວ່າເງິນບໍ່ເນາະ ເຈົ້າວ່າຈັ່ງໃດບໍ່ຄັບ? ນີ້ກະ ຖ້າວ່າເງິນກະ ມັນກະມີສ່ວນເນາະ ມີສ່ວນເດ້ ຖ້າວ່າລາວບໍ່ມີເງິນ ລາວກະຊິບໍ່ມາຮອດຈຸດນີ້ ເພາະວ່າເງິນນີ້ສຳຄັນໃດ ສຳຄັນ ແມ່ນ ພີ່ນ້ອງເອີຍເນາະ ຄົມແທ້ໆ ເງິນ ເງິນນີ້ເຮັດຊື້ບໍ່ໄດ້ ມີຢູ່ສອງຢ່າງເນາະ ຊື້ເວລາກັບຄວາມຕາຍແຄ່ນັ້ນ ຊື້ບໍ່ໄດ້ພີ່ນ້ອງເອີຍ ຄືຄວາມເຊື່ອ ຢ່າງອື່ນນີ້ ໂອ້ຍ ຊື້ໄດ້ເບິດ ໄດ້ເບິດເນາະ ແຕ່ວ່າມັນກະມີມຸມມອງຄືກັນ ຄົນເຮົາຜູ້ສາວມັນກະບໍ່ໄດ້ມີຄືກັນໃດ ແມ່ນ ບາງຄົນກະ ໂອ້ຍເນາະ ເງິນຄຳກຳແກ້ວມັນກະເປັນຂອງນອກກາຍ ບາງຄົນນີ້ເຂົາຊິເອົາມາຈຸນເຈືອຄອບຄົວແບບຊັ້ນໄປຊັ້ນໄດ້ ບາງຄົນກະ ອີກຢ່າງກະ ມັນສຳຄັນໄດ໋ ຍຸກນີ້ສະໄໝນີ້ ຫາເງິນກະ ເງິນໄດ້ບໍ່ຄັບເອີຍ ສະໄໝນີ້ ບາງຄົນກະແນມໄປ ເງິນຢ່າງດຽວເດ້ສະໄໝນີ້ ບາງຄົນແນມອະນາຄົດວ່າເອົາຜູ້ບ່າວຜູ້ສາວຜູ້ແວວສ່ຳເລັກສ່ຳນ້ອຍ ບັດເອົາໄປບັດ ຍຸກສະໄໝນີ້ ຄ່ຳມາຕີ ຕື່ນມາຕີ ໂອ້ຍ ຢາເສບຕິດທັງນັ້ນເນາະ ໄປຕ້ອງເນາະ ບັດຕິດກິນແບບມັນບໍ່ຄືຜູ້ເຖົ້າຜູ້ໃຫຍ່ໄດ້ຜ່ານໂລກມາຫຼາຍແລ້ວບັດນີ້ ແມ່ນ ພຽງແຕ່ວ່າເພິ່ນຢາກມີຄົນດູແລໃນບັ້ນປາຍຊີວິດ ເຮັດກັບເຂົ້າກັບນ້ຳ ຕັກນ້ຳຕັກໃນນັ້ນເພິ່ນກິນ ເພິ່ນຊິລ້ຽງເອງ ເພິ່ນກໍວ່າເດ້ ບໍ່ໄດ້ໃຫ້ເມື່ອຍ ບໍ່ໄດ້ໃຫ້ເຮັດຫຍັງ ເຮົາກໍເຮັດເນາະພີ່ນ້ອງ ນັ້ນແຫຼະ ມີແຕ່ວ່ານ້ອງມິນຕານີ້ໂຊກດີເນາະ ໂຊກດີ ເພາະວ່າຕາມທີ່ເອື້ອຍຕຸຄຳເວົ້າໃຫ້ຟັງນີ້ ກໍຖືວ່າໂຊກດີພີ່ນ້ອງເນາະ ຖ້າວ່ານ້ອງມິນຕາເຮັດໃຫ້ມັນຈົບມັນງາມ ເຮັດແບບມີທະບຽນມຽງສົມລົດຄັກແນ່ເນາະ ທະບຽນສົມລົດ ຈົດ ໄປຈົດ ແບບ ຢູ່ໝ່ອງມັນ ນັ້ນເລີຍ ຈົບ ຖືກຕ້ອງ ຈົບດີຫັ້ນນະ ໃນເມືອງເລີຍ ເພາະວ່າທາງກົດໝາຍ ຫຼືວ່າທາງບ້ານເມືອງອາເມລິການີ້ ເຂົາຄຸ້ມຄອງແບບຜູ້ເຖົ້ານີ້ ກະສຽນນີ້ຄືມີເງິນເດືອນກິນຕະຫຼອດ ແມ່ນ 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 ແບບມີເງິນເດືອນກິນຕະຫຼອດນະພີ່ນ້ອງ ແລະລາວຢ້ຳເລີຍວ່າ ອ້າຍຜູ້ນີ້ນະ ບໍ່ມີມື້ເບິດເງິນ ລາວຢ້ຳເລີຍ ເພາະວ່າ ຊ່ຳນັ້ນນະ ແຄ່ຂີ້ເລັບລາວວ່າ ແຄ່ປາຍເລັບ 10 ພັນນີ້ກໍເທົ່າໃດ 300,000 ໜຶ່ງເນາະ ໂອ້ 300,000 10 ພັນກໍ 300,000 ມາຢູ່ບ້ານນອກຊົນນະບົດຢ່າງຊົມເຮົານີ້ ໂອ້ຍ ໂອ້ຍ 300,000 ແຕ່ 10,000 ນີ້ຕູ້ຄຳນີ້ກໍ ໂອ້ຍ ພີ່ນ້ອງຟ້ອນເຕັ້ນເລາະເຕັ້ນລ່ອງແລ້ວ ຕູ້ຄຳໄດ້ 10,000 ນີ້ກໍໄດ້ເນາະ. ຍຸກນີ້ສະໄໝນີ້ຫາເງິນຍາກວ່າຄັບ ສະໄໝນີ້ຕູ້ຄຳຍັງບໍ່ເຄີຍເຫັນເງິນລ້ານເງິນແສນດຽວນີ້ນັ້ນພີ່ນ້ອງ ຈັກມັນຫຼາຍສ່ຳໃດເນາະ ຫາກິນຊຸມື້ນີ້ກໍໄປວັນໆ ໂອ້ຍ ນີ້ພີ່ນ້ອງເອີຍ ຫາກິນເຊົ້າກິນຄ່ຳ ທຳມາຫາກິນ ບໍ່ແມ່ນທຳມາຫາເກັບ ໃນຄວາມເພິ່ນບອກ ແມ່ນ ຄຳໂບລານເພິ່ນບອກວ່າ ໂອ້ຍ ທຳມາຫາກິນ ແມ່ນອີ່ຫຼີບາດນີ້ ທຳມາຫາກິນ ກິນຢ່າງດຽວເນາະ ພໍຊິໄດ້ເກັບ ນັ້ນແຫຼະພີ່ນ້ອງເອີຍ ກະຖືວ່າໂຊກດີເນາະ ໂຊກດີຂອງລາວ ໂຊກດີຂອງນ້ອງມິນຕາເພິ່ນ ແມ່ນ ຖ້າວ່າອ້າຍເພິ່ນເວົ້າຕາມທີ່ລາວເວົ້າໃນຄລິບໃດ ລາວວ່າມັກແຮງອີ່ຫຼີໃດ ລາວວ່າ ຖ້າວ່າເປັນໄປໄດ້ ພໍຈະຂຽນກະດາດຖືໄປນຳໂລດ ຕິດໜ້າຜາກໄປນຳນີ້ ຖືໄປນຳນີ້ ລາວວ່າ ມັກນ້ອງມິນຕາ ລາວວ່າ ພີ່ນ້ອງເອີຍເນາະ ຄລິບນີ້ເນາະ ຄລິບນີ້ກໍຝາກເຖິງທຸກຄົນເນາະ ຫຼືວ່າ FC ທີ່ກຳລັງ ບາງຄົນກໍວ່າເນາະ ເປັນໄພສັງຄົມ ເປັນຂະຫຍະສັງຄົມ ແຕ່ວ່າຖ້າວ່າລາວເຮັດ ແລ້ວແຕ່ມຸມມອງຄົນເບິ່ງເນາະ ແຕ່ວ່າຖ້າວ່າມອບນີ້ກໍມີສ່ວນ ເພາະວ່າຖ້າວ່າລາວເຮັດແບບນີ້ໄປເລື້ອຍ ໄປເລື້ອຍນີ້ ເຜີໆລາວຊິກັບອາເມລິກາບໍ່ໄດ້ ອີ່ຫຼີເດ້ ເປັນຫຍັງ ເງິນເບິດບໍ່ ຫຼືວ່າ ແມ່ນເງິນເບິດ ເພາະວ່າທາງກົດໝາຍພຸ້ນ ຫຼືວ່າທາງອາເມລິການີ້ ບໍ່ມັກແທ້ໆແບບນີ້ພີ່ນ້ອງ ອໍ ເພາະວ່າ 18 ປີໃດ 17 18 ປີ 20 ກໍບໍ່ຮອດ ແມ່ນ ຢູ່ໄທຄືກັນ ຢູ່ໄທຄືກັນ ພັກດຽວ ແລະຢູ່ອາເມລິການະພີ່ນ້ອງເອີຍ ຕຸຄຳວ່ານະ ແຄ່ເຈົ້າຄຸຍນີ້ ເຈົ້າຍັງບໍ່ໄດ້ເຮັດຫຍັງກັນເລີຍ ເຈົ້າຄຸຍເຈົ້າຫຍອກກັບຜູ້ສາວເດັກນ້ອຍນີ້ ອາຍຸ 17 18 ປີນີ້ ກໍມີຄວາມຜິດແລ້ວ ແມ່ນ ແລ້ວບາດນີ້ເປັນຫຍັງ ເພິ່ນຍັງວ່າເຂົ້າປະເທດບໍ່ໄດ້ ເພາະແບບນີ້ແຫຼະ ມັນກໍດັງໆໄປ ອີກຢ່າງກໍອາເມລິການີ້ກໍບໍ່ໃຫ້ລາວເຂົ້າຢູ່ແລ້ວ ແຕ່ກ່ອນລາວເຮົາຫຼາຍເດ້ ແມ່ນ ທີ່ໄປທຳງານຢູ່ພຸ້ນກໍ ແມ່ນໆ ເພິ່ນຜັກອອກເບິດແລ້ວ ຜັກດັນອອກເບິດແລ້ວເນາະ ນັ້ນແຫຼະ ເພາະຫຍັງລະພີ່ນ້ອງ ກໍຄິດເບິ່ງແຄ່ນັ້ນແຫຼະ ແຕ່ວ່າແບບນີ້ນະ ໄປໄດ້ ຄືນ້ອງມິນຕາແຕ່ງງານ ຫຼືມີລູກນະ ໄປໄດ້ງ່າຍໆເນາະ ໄປໄດ້ ເພາະວ່າມີຜົວຢູ່ພຸ້ນຢູ່ແລ້ວ ແມ່ນ ມີຜົວຢູ່ພຸ້ນໄປໄດ້ພີ່ນ້ອງເນາະ ແຕ່ວ່າລາວກະມີເມຍຢູ່ໃດ໋ ລາວເວົ້າ ເມຍລາວຢູ່ອາເມລິກາພຸ້ນລາວວ່າ ຊັ້ນນ້ອງມິນຕາກໍໄປບໍ່ໄດ້ເດ້ສະບາດນີ້. ອັນນັ້ນຈັ່ງວ່ານະ ແຕ່ວ່ານີ້ ຫຼືວ່າເພິ່ນຊິຊື້ເຮືອນໃຫ້ນ້ອງມິນຕາຢູ່ອີກຫຼັງເລີຍບໍ່? ບໍ່ ບັດນີ້ລາວວ່າ ຕອນນີ້ເປັນແຄ່ເພື່ອນກັນເນາະ. ອ້າວ ປະກັນແລ້ວເນາະ ແຕ່ປະຂ້ອຍກໍພາໄປຕະຫຼາດຕະລີ ພາໄປໄປນີ້ຢູ່ແລ້ວ ເຈົ້າຄິດຈັ່ງໃດບໍ່ຊັ້ນ? ໂອ້ ມັນບໍ່ປະໄດ້ ແບບເຈົ້າຊີ້ແຫຼະນີ້ ປະ ເຈົ້າປະຢູ່ນີ້ ເຈົ້າກໍຍັງພາເຂົາໄປຢູ່ມື້ໃດກໍບໍ່ເຮັດເດ້. ໄປແລ້ວ ແຕ່ວ່າໃຫ້ຂ້ອຍບໍ່ໄດ້ນອນ ບໍ່ໄດ້ຢູ່ນຳໃດລາວ. ໂອ້ຍ ບໍ່ເປັນໄປບໍ່ໄດ້ດອກ. ລາວເວົ້າແນວນີ້ນະ ພີ່ນ້ອງເອີຍເນາະ ຕາມທີ່ລາວເວົ້າ. ບໍ່ແມ່ນ ເປັນໄປບໍ່ໄດ້. ແລ້ວບັດນີ້ຜູ້ໃຫຍ່ກໍເວົ້າໃຫ້ຂ້ອຍຢູ່ໄດ໋ ຢາກໃຫ້ຄືນລາວ ຂ້ອຍບໍ່ຄືນລາວ ຂ້ອຍຕັດສິນໃຈແລ້ວ. ຫຼືວ່າລາວມັກເດັກນ້ອຍຄືຮອດບໍ່ເນາະ ເມຍຕອນນັ້ນ ເນາະ ພີ່ນ້ອງເອີຍເນາະ. ມີອາຍຸແລ້ວເບິ່ງນີ້ເນາະ ເມຍລາວຢູ່ອາເມລິກາມີອາຍຸແລ້ວບໍ່? ກໍມີອາຍຸແລ້ວເນາະ ພີ່ນ້ອງເນາະ ກໍຊິ ລຸ້ນລາວຄາວດຽວເລີຍເນາະ. ແຕ່ວ່າຜູ້ຊາຍນະ ພີ່ນ້ອງ ເນາະ ຄືວ່າຫັ້ນແຫຼະ. ຜູ້ຊາຍນັ້ນເດ້ ຜູ້ຍິງ ສົມມຸດວ່າ ອ້າວ ອັນນີ້ກໍບໍ່ໄດ້ດູຖູກ ບໍ່ໄດ້ວ່າເນາະ ຜູ້ຍິງເຮົານີ້ ຖ້າວ່າເຖົ້າປານນີ້ແຫຼະ ຖືວ່າອາຍຸກໍແມ່ຮ້າງແມ່ໝ້າຍນີ້ ກໍຍັງຢາກຫາຍາກເດ້ ຫາຜົວນີ້ເນາະ. ແມ່ນໆ. ອັນນີ້ຄືຄວາມ ບໍ່ໄດ້ຄືຜູ້ຊາຍເຮົາໃດ. ແມ່ນ ຕາມທີ່ເຮົາເຫັນ ພີ່ນ້ອງ ເພາະວ່າເຫັນແມ່ຮ້າງແມ່ໝ້າຍ ສ່ວນຫຼາຍອາຍຸຫຼັກ 3 ຫຼືວ່າຫຼັກ 4 ນີ້ຢາກຍາກເດ້. ລົງໄປເນາະ. ຫຼັກ 4 ນີ້ຢາກຍາກ ເພາະວ່າຜູ້ສາວຊຳນ້ອຍຂຶ້ນມານີ້ກໍ ໂອ້ ເຫັນລຸ້ນໃຫຍ່ໆ ລຸ້ນໃຫຍ່ຄືອ້າຍເຊຍນີ້ ກະເປົາຕຶງໆແດ່ ວ່າ ຢາກໄປນຳແລ່ນກົ້ນຊະ. ນັ້ນແຫຼະ ມັນຢາກເປັນແນວນັ້ນແຫຼະ ພີ່ນ້ອງເນາະ. ສັງຄົມຊຸມື້ນີ້ເຮົາກໍເຫັນ ກໍມີຄືກັນ ຄືຕູ້ຄຳໄປຫຼິ້ນນີ້ ກັບບ່າວໄຊນີ້ໄປມີ ເງິນເຕັມຕຶງໆ. ຜົມຕູ້ຄຳບໍ່ມີເລີຍ ເຮັດນົງໆຍິງໆໄປນີ້. ແຕ່ວ່າ ຫາກໍໄດ້ເງິນເຕັມກະໂປງ ເຕັມ ຖົງ ເກົ້າຖົງຢູ່ ເຕັມຢູ່ບັດນີ້. ເຈົ້າບັດນ້ຳຫອມກົ້ມ ກົ້ມ ກົ້ມ ບໍ່ມີຫຍັງ ເປີຍ ບໍ່ມີເງິນ ໃສ່ສູດອີກ. ແຕ່ວ່າໄປກັນ ຄິດເບິ່ງນະພີ່ນ້ອງ ຄິດເບິ່ງ ຜູ້ສາວຊິເລືອກທາງໃດ? ຈັ່ງແລກເຂົາອາດຊິເລືອກທາງນ້ຳຫອມ. ຈາກ 100 ນີ້ 90 ນີ້ຍັງໜ້ອຍ ເງິນສ່ວນໜ້ອຍເຂົາຊິເລືອກ ນ້ຳຫອມ ຄົນຫຼໍ່ໜ້າຕາດີ ແຕ່ບໍ່ມີເງິນນີ້ພີ່ນ້ອງ ສ່ວນໜ້ອຍໄດ໋. ແມ່ນບໍ່? ແມ່ນ. ສ່ວນໜ້ອຍ. ເພາະສະນັ້ນເນາະ ຜູ້ໃດເນາະ ຖ້າວ່າຢາກເຮັດແບບລຸງລາວນີ້ ກໍຫາເງິນຫຼາຍ ຫາເງິນໄວ້ຫຼາຍ ໆເນາະພີ່ນ້ອງ. ຈຶ່ງຊິເຮັດຄືລາວໄດ້ ຕ້ອງ ກະເປົາຕຶງ ກະເປົາຕຶງໂລດໄດ໋. ຕ້ອງກະເປົາຕຶງພີ່ນ້ອງເອີຍເນາະ. ແຕ່ກະເປົາແປໆຄືຂ້ອຍນີ້ແລ້ວໂລດ ແລ້ວເທົ່ານັ້ນ ແຕ່ເມຍກໍຊິຖິ້ມແລ້ວ ຊຸມື້ນີ້ ຊຸມື້ເມຍກໍຊິຮ້າຍ ຈັກເຂົາຊິຖິ້ມປະມື້ໃດ ປະມື້ໃດເນາະ. ນັ້ນໄປລ້ຽງເຂົ້າກົ້ມຕິ. ຊຸມື້ນີ້ເມຍລ້ຽງພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາອອກມານັ່ງຄຸຍກັນ ພິຈາລະນາເບິ່ງທີ່ນັ້ນແຫຼະພີ່ນ້ອງເອີຍເນາະ. ກໍນັ່ງຄຸຍກັນລົມກັນ ເພາະວ່າເຮົາກໍຕາມກະແສ ຕາມຄລິບ ຕາມເລື່ອງລາວທີ່ກຳລັງມາແຮງຫັ້ນແຫຼະພີ່ນ້ອງເອີຍເນາະ. ລາວກໍມີຄວາມສຸກຂອງລາວຫັ້ນແຫຼະ ລາວວ່າບໍ່ໃຫ້ໃສ່ໃຈຫຍັງທັງນັ້ນ ອັນຫຍັງທີ່ຜ່ານມາ ຂໍໃຫ້ທຸກຄົນອອກຄລິບອອກມາເວົ້າ ແຕ່ເວົ້າໃນສິ່ງດີໆ ລາວວ່າເນາະ. ທຸກຄຳກໍບໍ່ໄດ້ຮ້າຍບໍ່ໄດ້ວ່າພີ່ນ້ອງເອີຍເນາະ ແຄ່ວ່າຢາກມີຄືອ້າຍເພິ່ນເດ້ຫັ້ນນະ ເງິນຫຼາຍໆນີ້ເນາະພີ່ນ້ອງ. ເພິ່ນກໍໃຈ ແລ້ວກໍພາວະນາເນາະ ໃຫ້ອ້າຍເພິ່ນຢູ່ດີມີແຮງ ແລ້ວກໍດູແລຄອບຄົວນ້ອງສົມຫວັງໄປຈົນຕະຫຼອດຮອດຝັ່ງ ຮອດຝັ່ງ ເນາະ. ແມ່ນ ເຂົ້າໃຈເນາະ. ແມ່ນໆ ເຮົາກໍດີໃຈນຳ. ເຮີ້ຍ ບໍ່ແມ່ນ ບໍ່ແມ່ນ ໂອ້ຍ ບອກຜິດແລ້ວ ຄອບຄົວນ້ອງມິນຕາ. ນ້ອງມິນຕາ ຂໍໂທດນຳຫຼາຍໆ ຄອບຄົວນ້ອງມິນຕາ ໄປຈົນຮອດຝັ່ງຝາເນາະ. ຂໍໂທດນຳພີ່ນ້ອງ ເພາະວ່ານ້ອງສົມຫວັງມາກ່ອນ ມັນບໍ່ໄດ້ລືມຫັ້ນນະ ຕິດປາກເນາະ. ນ້ອງສົມຫວັງນີ້ເນາະ ກໍຂໍໂທດ ອີກຢ່າງມັນກໍເປັນກະແສແຮງພ້ອມເດ້ເພິ່ນເດ້. ເອົາ ມີແຕ່ວ່າຄລິບນີ້ກໍຝາກໄວ້ສ່ຳນີ້ເນາະ ບ່າວໄຊເນາະ. ໂດຍ ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ກົດ Subscribe ເນາະ. ຂອບຄຸນຂອບຄຸນຫຼາຍໆ ທີ່ສຳຄັນ ພີ່ນ້ອງ ທີ່ສຳຄັນ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳເນາະ. ຂອບຄຸນຂອບຄຸນຫຼາຍໆ ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.